ດັ່ງທີ່ຂ້າພະເຈົ້າໄດ້ກ່າວມາແລ້ວວ່າ ຈິດມະໂນວິນຍານເປັນສິ່ງດຽວກັນ, ມີຊື່ເອີ້ນຕ່າງກັນຊື່ໆ ແລະ ວິນຍານແປວ່າການຮັບຮູ້ ຫຼື ການຮູ້ແຈ້ງ. ຮັບຮູ້ທາງໃດແດ່? ກໍຄືຮັບຮູ້ທາງຕາ ເວລາຕາເຫັນຮູບ, ຮັບຮູ້ທາງຫູ ເວລາໄດ້ຍິນສຽງ, ຮັບຮູ້ທາງດັງ ເວລາດົມກິ່ນ, ຮັບຮູ້ທາງປາກ ເວລາໄດ້ລິມລົດ, ຮັບຮູ້ທາງກາຍ ເມື່ອກາຍສຳຜັດ ແລະ ຮັບຮູ້ທາງໃຈ ເມື່ອມີການສຳນຶກ. ນີ້ຄືວິນຍານເປັນຕົວຮັບຮູ້. ຫຼັງຈາກທີ່ຮັບຮູ້ແລ້ວຈະເກີດຫຍັງຂຶ້ນຕໍ່ມາ? ໂດຍປົກກະຕິແລ້ວ ເມື່ອມີການກະທົບ ມີການຮັບຮູ້ແລ້ວ ຈະເກີດການປຸງແຕ່ງຂຶ້ນມາອີກ, ກໍຄືຍົກຕົວຢ່າງເຊັ່ນ ເວລາຕາເຫັນຮູບ, ຖ້າຕາເຫັນຮູບເປັນຮູບງາມ ກໍຈະເກີດການປຸງແຕ່ງຄືຮັກມັກຂຶ້ນມາ ແລະ ຖ້າຮູບບໍ່ງາມ ກໍຈະເກີດຄວາມບໍ່ເພິ່ງພໍໃຈ. ຫຼື ເວລາໄດ້ຍິນສຽງ, ຖ້າແມ່ນສຽງມ່ວນ, ສຽງເພງອອນຊອນ ກໍຈະເກີດຄວາມຫຼົງໄຫຼ, ຄວາມຮັກມັກ. ແຕ່ຖ້າສຽງບໍ່ມ່ວນ, ບໍ່ຄັກ ກໍຈະເກີດຄວາມບໍ່ເພິ່ງພໍໃຈ. ນີ້ເປັນທຳມະຊາດຂອງຈິດ ເມື່ອຮັບຮູ້ແລ້ວປຸງແຕ່ງຕໍ່.